ນີ້ແຫຼະພຽງເນາະ ເພິ່ນເວົ້າວ່າ ຊາວນາກັບງູເຫົ່າ ເພິ່ນວ່າເນາະ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີກັນເບິດສູ່ຜູ້ສູ່ຄົນພຽງເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຢູທູບ ເບົາສີບ້ານນາຄືເກົ່າພີ່ນ້ອງເອີຍ. ມາຕໍ່ອີກ EP ນີ້ພຽງເນາະ ມາຕໍ່ອີກ EP ນີ້. ເມື່ອຄືນນີ້ກະ ທາງເບົາສີເນາະ ກະໄດ້ເບິ່ງຄລິບອີກຄລິບໜຶ່ງເນາະ ທີ່ສາວບຸນເພິ່ນເອົາລົງ ເປັນຄລິບຕອນຈົບເນາະ ຕອນຈົບ ຕອນສຸດທ້າຍນັ້ນແຫຼະ ຕອນສຸດທ້າຍນັ້ນແຫຼະ ຕອນທີ່ເຊັນສັນຍາ ເຊັນບົດບັນທຶກນັ້ນແຫຼະເນາະ ເຊັນບົດບັນທຶກຫ້າມຂາຍ. ກະສະຫຼຸບກະຄືນ້ອງເພິ່ນກະຈົດບົດບັນທຶກເນາະ ຈົດບົດບັນທຶກກັບສາວບຸນ ຫ້າມຂາຍວ່າ. ແລະກະທີ່ໜ້າເຫັນໃຈສຸດກະຄືມີຢູ່ສອງຢ່າງເນາະ ມີຢູ່ສອງຢ່າງທີ່ໜ້າເຫັນໃຈສຸດ. ຢ່າງແລກເນາະ ຫຼັກໆເລີຍ ຈາກທີ່ເຮົາເບິ່ງຄລິບມາຫັ້ນນະ ຫຼັກໆເລີຍກະໜ້າເຫັນໃຈທາງຜູ້ໃຫຍ່ເພິ່ນເນາະ ໜ້າເຫັນໃຈທາງຜູ້ໃຫຍ່ເພິ່ນ ຜູ້ໃຫຍ່ທີ່ເພິ່ນຊ່ອຍເຮັດເຮືອນ ເຮັດເຮືອນເຮັດຊານ ຂໍອະນຸຍາດເນາະ ເຮັດເຮືອນໃຫ້ນ້ອງເມນີ້ແຫຼະເນາະ ເຮັດເຮືອນໃຫ້ນ້ອງເມ. ກໍໜ້າເຫັນໃຈເພິ່ນໄດ໋ພີ່ນ້ອງເນາະ ທັງທີ່ເພິ່ນຊ່ອຍ ໂອ້ ຫຼາຍຢ່າງແຮງພີ່ນ້ອງເນາະ ຊ່ອຍຫຼາຍຢ່າງ ນັບຕັ້ງແຕ່ ຄືເວົ້າອັນນີ້ພີ່ນ້ອງເນາະ ເວົ້າຫຼາຍກະມັນຊິສັບສົນກັບໄປກັບມາພີ່ນ້ອງເອີຍ. ເພິ່ນຊ່ອຍທຸກສິ່ງທຸກຢ່າງ ແຕ່ວ່າການທີ່ເຮົາ ດຽວຊິເວົ້າທີລະຂັ້ນຕອນໄປເນາະ. ລອບແລກເນາະ ທີ່ນ້ອງເມເພິ່ນປະກາດຂາຍບ້ານ ທາງເບົາສີເບິ່ງກະ ມັນກະຍັງບໍ່ເໝາະສົມແລ້ວເນາະ ມັນກະຍັງບໍ່ເໝາະສົມ ມັນກະຍັງບໍ່ສົມມາພາຄວນແລ້ວເນາະ ທີ່ເຮົາຊິປະກາດຂາຍບ້ານຫຼັງນັ້ນທີ່ຜູ້ໃຫຍ່ເພິ່ນເຮັດໃຫ້ເນາະ ຍັງບໍ່ສົມຄວນແລ້ວເນາະ. ໜ້າທີ່ເນາະ ເຮົາຮູ້ແລ້ວວ່າເຮົາຜິດເນາະ ເຮົາຮູ້ແລ້ວວ່າເຮົາຜິດ ເຮົາຮູ້ແລ້ວວ່າເຮົານີ້ປະກາດຂາຍລົງໄປເນາະ. ສຳລັບເບົາສີເດີ ເຮົາຮູ້ວ່າເຮົາຜິດທີ່ເຮັດປະກາດຂາຍລົງໄປເລີຍ ເບົາສີນະໜ້າຈະປ່ຽນຈາກຄຳວ່າ ຄຳແກ້ໂຕເນາະ ຄຳແກ້ໂຕ ຫຼືບາງຄຳທີ່ແບບວ່າຖຽງກັນກັບສາວບຸນນະເນາະ ເປັນຄຳຂໍໂທດດີກວ່າ ພີ່ນ້ອງເນາະ ເປັນຄຳຂໍໂທດດີກວ່າເນາະ. ແລະກະທາງນ້ອງເມ ນ້ອງເພິ່ນກະເນາະ ກະຍັງເວົ້າບໍ່ມ່ວນອີກເນາະ. ອັນທີໜຶ່ງມານີ້ເພິ່ນກະຢາກຮ້າຍແລ້ວເນາະ ທີ່ປະກາດຂາຍເຮືອນນີ້. ສອງມາເນາະ ເວລາເວົ້າກັບຜູ້ໃຫຍ່ເນາະ ຜູ້ທີ່ເພິ່ນເຮັດເຮືອນໃຫ້ກະຍັງເວົ້າບໍ່ມ່ວນອີກເນາະ ຍັງເວົ້າບໍ່ມ່ວນ ຍັງເວົ້າແບບວ່າຕັດປຸດ ຕັດປຸດ ຕັດປຸດເນາະ ເວົ້າແບບວ່າບໍ່ແຄແລ້ວຫັ້ນນະ ບໍ່ແຄແລ້ວ ໄມ່ສົນເວີຍ ຊິເຮັດຫຍັງເຮັດຫຍັງກະຢ່າ ບໍ່ສົນບໍ່ແຄຫັ້ນນະ ປະມານນີ້ເນາະ. ມັນເຮັດແບບ ໂອ້ຍ ມັນຄືມາ ຄືເອົາໄມ້ແທງໃສ່ຫົວໃຈແທ້ຫັ້ນນະ. ອັນນີ້ກະຂໍໂທດນຳ FC ເນາະ FC ທາງນ້ອງເມເພິ່ນນຳເດີ. ກະບາງຄົນກະບໍ່ຮູ້ວ່າເຂົາເຈົ້າຄິດຈັ່ງໃດເນາະ ບາງຄົນກະຍັງຢາກໃຫ້ເບົາສີເຂົ້າທາງນ້ອງເມ ເຂົ້າຂ້າງທາງນ້ອງເມ ຊ່ອຍນ້ອງເມ. ເຮົາຊິຊ່ອຍນ້ອງໄປເພິ່ນເພື່ອຫຍັງເນາະ ເພາະວ່າເບິ່ງກິລິຍາທ່າທາງນິໄສນ້ອງເພິ່ນນະ ມັນບໍ່ໄດ້ຄືແຕ່ກີ້ເລີຍເນາະ. ແຕ່ກີ້ນ້ອງເພິ່ນນະອ່ອນໂຍນ ເວົ້າມ່ວນເນາະ ເວົ້າໂດຍຄຳສອງຄຳເນາະ ເວົ້າ ຄືວ່າເນາະ ນ້ອງເພິ່ນກໍເວົ້າ ຄືຄາວຕະກີ້ເພິ່ນກໍເວົ້າວ່າ ນ້ອງເພິ່ນນະປາກບໍ່ເປັນ ເພິ່ນວ່າເນາະ ຕະກີ້ນະ ປາກບໍ່ເປັນ ເພິ່ນວ່າ. ມາລອບນີ້ນະ ນ້ອງເພິ່ນປາກເປັນ ເພິ່ນວ່າ ບໍ່ຄືເກົ່າ ຄືວ່າແຫຼະເນາະ ນ້ອງເພິ່ນກໍໃຫຍ່ແລ້ວ ນ້ອງເພິ່ນກໍໃຫຍ່ແລ້ວເນາະ. ມາຕໍ່ອີກເນາະ ໂຕທີ່ນ້ອງເພິ່ນເວົ້າວ່າ ເວົ້າບໍ່ມ່ວນ ເວົ້າຕັດປຸດຕັດປຸດອະເນາະ. ຖ້າວ່າເປັນ ສົມມຸດເນາະ ໃນກໍລະນີສົມມຸດ ອັນນີ້ມັນເປັນແຄ່ການສົມມຸດເດີພີ່ນ້ອງເດີ. ຖ້າສົມມຸດວ່າບ່າວສີເປັນຜູ້ໃຫຍ່ນີ້ ປ້າ ບໍ່ຢາກຄິດເລີຍນະ ຄືຢາກຮ້າຍພີ່ນ້ອງເນາະ. ບໍ່ຕິເພິ່ນໃດທີ່ເພິ່ນເວົ້າແບບນັ້ນ ແຕ່ບ່າວສີຟັງ ແມ່ນເງິນບ່າວສີແທ້ໆ ກໍຍັງຢາກຮ້າຍອະ ຍັງເສຍຄວາມຮູ້ສຶກນະ ຍັງເສຍຄວາມຮູ້ສຶກ ທັງທີ່ເຮົາເຮັດດີນຳຕະຫຼອດ ຕະຫຼອດນະ ບັດຜົນສຸດທ້າຍອະ ຕອບແທນແບບນີ້ ນີ້ແຫຼະພີ່ນ້ອງເນາະ. ເພິ່ນເວົ້າວ່າ ຊາວນາກັບງູເຫົ່າ ເພິ່ນວ່າເນາະ. ລ້ຽງງູເຫົ່າກໍແບບນີ້ແຫຼະພີ່ນ້ອງເນາະ ລ້ຽງງູເຫົ່າ ຄິດວ່າມັນຊິດີ ຄິດວ່າມັນຊິບໍ່ມາກັດທຳຮ້າຍເຮົາເນາະ. ບັດຜົນສຸດທ້າຍພີ່ນ້ອງເອີຍ ງູຈັ່ງໃດມັນກໍເປັນງູເນາະ ມັນມີພິດນະ ມັນມີພິດ ມັນມີໂອກາດ ມັນກໍເຮັດເຮົາຕະຫຼອດເນາະ. ນີ້ແຫຼະ ເຫັນຄອມເມັນໜຶ່ງເນາະ ເພິ່ນກໍເວົ້າວ່າ ນິທານເລື່ອງນີ້ ຊາວນາກັບງູເຫົ່າ ເພິ່ນວ່າ ເປະ ພີ່ນ້ອງເນາະ ເພິ່ນເວົ້າ. ແລ້ວກໍສອງມາພີ່ນ້ອງເນາະ ອີກສອງປະເດັນເນາະ ປະເດັນໜຶ່ງຈົບລົງໄປແລ້ວ ເລື່ອງຜູ້ໃຫຍ່ກັບນ້ອງເພິ່ນ. ປະເດັນທີສອງເນາະ ປະເດັນທີສອງກໍຄືທາງບ່າວສີເນາະ ກໍຮູ້ສຶກວ່າ ໂອ້ ໜ້າສົງສານສາວບຸນແຮງພີ່ນ້ອງເນາະ ໜ້າສົງສານສາວບຸນ ໜ້າເຫັນໃຈສາວບຸນເນາະ. ທັງທີ່ສາວບຸນເພິ່ນກະ ແມ່ນຢູ່ວ່າສາວບຸນເພິ່ນກະບໍ່ແມ່ນເງິນເພິ່ນເນາະ ບໍ່ແມ່ນເງິນເພິ່ນ ບໍ່ແມ່ນເງິນສາວບຸນ ແຕ່ວ່າທີ່ໜ້າເຫັນໃຈກໍຄືທັງທີ່ສາວບຸນນະ ລາວເປັນຄົນສະເໜີໄດ໋ເນາະ ທັງທີ່ສາວບຸນນະເປັນຄົນນຳສະເໜີລາຍການນີ້ນະ ໃຫ້ຜູ້ໃຫຍ່ເພິ່ນຊ່ອຍ ໃຫ້ຜູ້ໃຫຍ່ເພິ່ນເຮັດໃຫ້ເນາະ. ແຕ່ວ່າເຊື່ອບໍ່ເນາະ ຖ້າວ່າບໍ່ມີສາວບຸນເນາະ ນ້ອງເມອະບໍ່ໄດ້ແນ່ນອນເຮືອນນະ. ເປັນຫຍັງຈຶ່ງບໍ່ໄດ້ເນາະ ຖ້າວ່າບໍ່ມີສາວບຸນຖ່າຍອະ ຜູ້ໃຫຍ່ໃຈດີກໍບໍ່ເຫັນ ນ້ອງກໍບໍ່ໄດ້ເຮືອນແນ່ນອນເນາະ. ນ້ອງກໍບໍ່ໄດ້ເຮືອນແນ່ນອນ ແຕ່ວ່ານີ້ສາວບຸນເພິ່ນຖ່າຍເນາະ ເຜີຍແຜ່ໃຫ້ FC ໃຫ້ຜູ້ໃຫຍ່ໃຈດີເພິ່ນໄດ້ເບິ່ງໄດ້ເຫັນ ກໍເພິ່ນກະເຫັນກະ ເອີ ອີ່ຕົນສົງສານ ໂອ້ ຜູ້ນີ້ເນາະ ໜ້າຊ່ອຍເຫຼືອຫັ້ນນະ. ແຕ່ວ່າສາວບຸນເພິ່ນກະຊ່ອຍເຫື່ອຊ່ອຍແຮງ ເປັນຫູເປັນຕາໃຫ້ຫັ້ນແຫຼະເນາະ ແຕ່ວ່າຕອບແທນນະ ບໍ່ແມ່ນວ່າທັງແຕ່ນ້ອງເມເນາະ ພໍ່ຕູ້ເພິ່ນກໍຍັງເວົ້າພີ່ນ້ອງເນາະ ພໍ່ຕູ້ເພິ່ນກໍຍັງວ່າ ສາວບຸນຈູ້ຈີ້ຈຸກຈິກວ່າເນາະ ບໍ່ມັກ ເວົ້າງ່າຍກໍບໍ່ມັກສາວບຸນ ປະມານນີ້ ບໍ່ມັກສາວບຸນ. ທັງທີ່ສາວບຸນແຕ່ກີ້ເດ້ ເວົ້າແທ້ເນາະ ບ່າວສີກໍໄປຕັ້ງແຕ່ເດັກໆເນາະ ກໍວ່າເດັກກໍບໍ່ເດັກປານໃດແຫຼະ ບ່າວສີໄປເນາະ ຕັ້ງແຕ່ຍັງບໍ່ທັນໄດ້ມີລົດຈັກເນາະ ຍັງບໍ່ທັນໄດ້ມີລົດຈັກ ຕອນໄປມອບລົດຈັກເນາະ ບ່າວສີກໍໄປຄືກັນເນາະ ຕອນໄປມອບລົດຈັກ ບ່າວສີກໍໄປຄືກັນ ໄປເຊີໄພຣສ໌ຢູ່ໃນປ່າເນາະ ອັນນີ້ກໍໄປຄືກັນເນາະ ໄປນຳກັນ ຕອນມອບລົດຈັກໃຫ້ ຕອນເຊີໄພຣສ໌ແຕ່ກີ້ ກໍໄປ ປນຳກັນ ຕັ້ງແຕ່ຍັງບໍ່ທັນໄດ້ມີອີ່ຫຍັງແຫຼະພີ່ນ້ອງເນາະ ແຕ່ວ່າບ່າວສີກໍມື້ໄປມື້ບໍ່ເນາະແຕ່ກີ້ ແຕ່ວ່າທາງບ່າວສີກໍພໍຮູ້ເນາະ ພໍຮູ້ຄ່າວໆແຫຼະໄປ ເພາະວ່າເຮົາກໍໄປຖ່າຍຄລິບຢູ່ຫັ້ນຫັ້ນນະ ແຕ່ກີ້ນະ ພໍຮູ້ຄ່າວໆແຫຼະ. ເອົາ ອັນນີ້ກໍໃຫ້ FC ພໍ່ແມ່ພີ່ນ້ອງໃຫ້ພິຈາລະນາເບິ່ງນຳກັນເນາະ. ສຳລັບບ່າວສີວ່າມັນບໍ່ສົມມາພາຄວນເນາະ ແມ່ນຢູ່ວ່າສາວບຸນເພິ່ນບໍ່ແມ່ນຜູ້ອອກເງິນ ແລະກະເລື່ອງທີ່ສາວບຸນຈູ້ຈີ້ຈຸກຈິກເນາະ ອັນນີ້ຢາກໃຫ້ FC ຄິດເບິ່ງນຳກັນເນາະ ວ່າສາວບຸນຈູ້ຈີ້ຈຸກຈິກຈັ່ງໃດເນາະ. ທັງທີ່ນ້ອງເພິ່ນເວົ້ານະ ມັນບໍ່ແມ່ນຄວາມຈິງເບິດຈັກຢ່າງອະ. ອັນນີ້ກໍບໍ່ແມ່ນວ່າປົກປ້ອງສາວບຸນ ບໍ່ແມ່ນວ່າປົກປ້ອງເນາະ ອັນນີ້ເວົ້າຕາມຄວາມຈິງເນາະ ອັນນີ້ເວົ້າຕາມຄວາມຈິງອະ. ບໍ່ແມ່ນວ່າປົກປ້ອງສາວບຸນຄົນກັນເອງນະ ມັນບໍ່ແມ່ນເນາະ ຈະເວົ້າຕາມຄວາມເປັນຈິງເນາະ. ເພາະວ່າບ່າວສີກໍຮູ້ນິໄສສາວບຸນດີເນາະ ເພາະວ່າເຮົາໄປນຳກັນ ຕັ້ງແຕ່ສາວບຸນນະຍັງບໍ່ທັນໄດ້ມີ ເວົ້າງ່າຍກໍໄປຕັ້ງແຕ່ຊ່ອງນ້ອຍໆສ່ຳກັນນະ ແຕ່ກີ້ນະ ບ່າວສີໄປກັບສາວບຸນນະ ແຕ່ກີ້ນະ ກະບໍ່ໄດ້ຄ່ອຍໄປນຳກັນເລີຍເນາະ ຫ່າງໆກັນເລີຍ. ໄປນຳກັນແຕ່ກີ້ ເລາະເໜືອເລາະໃຕ້ເນາະ ໂອ້ ຂຶ້ນເບິດເນາະແຕ່ກີ້. ແຕ່ວ່າຊຸມື້ນີ້ບໍ່ໄດ້ໄປເນາະ ທີ່ບໍ່ໄດ້ໄປກະ ເຮົາກໍມີໜ້າທີ່ຂອງເຮົາເນາະ ເຮົາກໍ ບ່າວສີກໍມີທັງໜ້າທີ່ຂອງບ່າວສີ ແລ້ວກະກັບ ເວົ້າງ່າຍກໍຕັ້ງແຕ່ແມ່ເສຍ ແລ້ວກະເຮົາບໍ່ຄ່ອຍມີເວລາໄປເລີຍເນາະ ເພາະວ່າເຮົາບໍ່ມີຜູ້ສືບຕໍ່ຢູ່ໄຮ່ຢູ່ນາເນາະ ທຸລະກິດເຮົາ ເຮັດໄຮ່ເຮັດນາ. ໄປນຳກັນແຕ່ກີ້ກໍຖືວ່າ ໂອ້ຍ ໄດ້ປະສົບການຫຼາຍຢ່າງພີ່ນ້ອງເນາະ ໄດ້ປະສົບການຫຼາຍຢ່າງ. ແລ້ວກໍຢາກໃຫ້ FC ເນາະ ຄິດເບິ່ງເນາະວ່າສາວບຸນນີ້ໄປຈູ້ຈີ້ຈຸກຈິກນ້ອງເພິ່ນຈັ່ງໃດເນາະ. ບາງເທື່ອເນາະ ບາງເທື່ອຫຼັງໄມກໍແມ່ນຢູ່ ສາວບຸນເພິ່ນກໍເວົ້າ ເພິ່ນບໍ່ໄດ້ຖ່າຍຄລິບ ແຕ່ວ່າເວົ້າແບບວ່າຢາກໃຫ້ເຮົາໄດ້ ຢາກໃຫ້ເຮົາປະຕິບັດຕົນຈັ່ງຊັ້ນຈັ່ງຊີ້ນະ ເຮັດດີຈັ່ງຊັ້ນຈັ່ງຊີ້ນະ. ກໍບໍ່ໄດ້ແມ່ນວ່າຈູ້ຈີ້ຈຸກຈິກມຶງຈັ່ງຊັ້ນຈັ່ງຊີ້ເດີ ບໍ່ແມ່ນເນາະ ບໍ່ແມ່ນ. ສ່ວນຫຼາຍລາວມີແຕ່ ຖ້າວ່າບາງທີລາວບໍ່ໄດ້ຖ່າຍ ລາວກໍແຄ່ບອກເນາະ ບອກຢາກໃຫ້ເຮົາເປັນຜູ້ໃຫຍ່ຂຶ້ນ ຢາກໃຫ້ເຮົາຮູ້ຈັກເຮັດນັ້ນເຮັດນີ້ຫັ້ນນະ ປະມານນີ້ເນາະ. ສາວບຸນເພິ່ນບາງທີເພິ່ນກໍບອກຫຼັງໄມ ແຕ່ວ່ານ້ອງເພິ່ນກໍບໍ່ມັກ ໜ້າຈະບໍ່ມັກຫັ້ນແຫຼະ ບໍ່ມັກໃຫ້ໃຜບອກຫັ້ນນະ ປະມານນີ້ນະ ຊາທີ່ຄິດ. ແລ້ວກໍອີກໜຶ່ງຢ່າງເນາະ ທີ່ນ້ອງເພິ່ນບໍ່ພໍໃຈສຸດເນາະ ບໍ່ພໍໃຈທີ່ສຸດ ກໍຄືອັນທີ່ສາວບຸນຖ່າຍລົງເພຈເນາະ ຖ່າຍລົງເພຈ ຫຼືວ່າຖ່າຍລົງຢູທູບເນາະ ໂດຍທີ່ບໍ່ຮັບອະນຸຍາດຈາກເພິ່ນເນາະ ວ່າເພິ່ນນະຂາຍເຮືອນແທ້ບໍ່ຫັ້ນນະ. ທີ່ຈິງນະເພິ່ນວ່າຢາກໃຫ້ໄປຖາມເພິ່ນກ່ອນວ່າຈາກປາກເພິ່ນວ່າຂາຍແທ້ບໍ່ຫັ້ນນະ ປະມານນີ້. ແຕ່ວ່ານ້ອງເພິ່ນບໍ່ພໍໃຈອັນນັ້ນແຫຼະພີ່ນ້ອງເນາະ ນ້ອງເພິ່ນບໍ່ພໍໃຈຕົວນັ້ນແຫຼະ ທີ່ສາວບຸນຖ່າຍແບບບໍ່ອະນຸຍາດ. ພໍ່ຕູ້ເພິ່ນກໍວ່າ ບໍ່ຖາມຈັ່ງຊີ້ ຄືບໍ່ມາຖາມພໍ່ຕູ້ຈັ່ງຊັ້ນຈັ່ງຊີ້ນະ. ຄັນຂາຍກະຄືຊິຮູ້ແຫຼະ ພໍ່ຕູ້ແມ່ຕູ້ຫັ້ນນະ ປະມານນີ້ເນາະ. ມັນຊິເວົ້າມາກະມັນ ໂອ້ຍເນາະ ທີ່ສາວບຸນຖ່າຍລົງກະ ຊາທີ່ເບິ່ງຄລິບກະບໍ່ໄດ້ຜິດໃດພີ່ນ້ອງເນາະ ບໍ່ໄດ້ຜິດໃດ. ທີ່ສາວບຸນເພິ່ນໄປຖ່າຍກະຍ້ອນວ່າສາວບຸນກະຢາກຮູ້ວ່າ ຢາກຖາມ FC ເນາະ ປະມານນີ້ນະ ຢາກຖາມ FC ວ່າເຮືອນຫຼັງນີ້ຜູ້ໃຫຍ່ໃຈດີເພິ່ນເຮັດໃຫ້ ແຕ່ວ່ານ້ອງເພິ່ນປະກາດຂາຍມັນສົມຄວນບໍ່ນະ ປະມານນີ້ນະ. ແຕ່ວ່ານ້ອງເພິ່ນບໍ່ພໍໃຈໂຕນີ້ແຫຼະເນາະ ເບິ່ງຊົງນີ້ບໍ່ພໍໃຈໂຕນີ້ ນ້ອງເພິ່ນເລີຍຢາກຮ້າຍ ແຕ່ນ້ອງເພິ່ນກໍຂຸດແນວມັນບໍ່ດີອະ ຂຸດແນວມັນທີ່ສາວບຸນເຮັດຜິດນະ ຂຶ້ນມາເພື່ອຢາກໃຫ້ສາວບຸນ ຕ້ອງໄດ້ເສຍປຽບລົງອີກ. ແຕ່ວ່າມັນຂຸດຈັ່ງໃດກໍບໍ່ພໍ້ພີ່ນ້ອງເນາະ, ມັນຂຸດຈັ່ງໃດກໍບໍ່ພໍ້ ມັນຂຸດຈັ່ງໃດກໍບໍ່ເຫັນ. ກໍຍ້ອນວ່າຜູ້ໃຫຍ່ໃຈດີເນາະ ເພິ່ນເບິ່ງອອກເນາະ, ເພິ່ນເບິ່ງອອກວ່າໃຜດີໃຜຊົ່ວ, ເພິ່ນເບິ່ງອອກວ່າຄົນນັ້ນດີຫຼືບໍ່ດີເນາະ. ເຮົາບໍ່ຈຳເປັນຕ້ອງອະທິບາຍອີ່ຫຍັງໃຫ້ມາກມາຍ ໃຫ້ຄົນເຂົ້າໃຈເຮົາ. ທັງທີ່ຜູ້ໃຫຍ່ເພິ່ນກໍຮູ້ທຸກຢ່າງແຫຼະເນາະ ວ່າເຈົ້າເປັນຈັ່ງໃດນະ. ເອົ້າ ຄລິບນີ້ພີ່ນ້ອງເນາະ ທາງບ່າວສີກະ ໂອ້ຍ ໜ້າເຫັນໃຈສາວບຸນແຮງພີ່ນ້ອງເນາະ ຜູ້ທີ່ເພິ່ນເປັນຫູເປັນຕາໃຫ້ ເປັນຫູເປັນຕາໃຫ້ເບິ່ງເຮືອນເບິ່ງຊານເນາະ ແຕ່ວ່າຜົນຕອບແທນບໍ່ດີເນາະ ປະມານນີ້. ເອົ້າ ພີ່ນ້ອງເນາະ ກະຄືໜັງເລື່ອງນີ້ກະລໍຕິດຕາມໄປເບິ່ງກັນຍາວໆເນາະ ວ່ານ້ອງເພິ່ນຊິປະກາດຂາຍອີກບໍ່ເນາະ. ຖ້າວ່ານ້ອງເພິ່ນປະກາດຂາຍອີກກະຄືຊິຍຶດເນາະ ຍຶດຄືນ. ແຕ່ວ່ານ້ອງເພິ່ນບໍ່ກ້າປະກາດຂາຍແຫຼະ ເພາະວ່ານ້ອງເພິ່ນກະອາດຈະບໍ່ໂງ່ເນາະ ຫຼືພໍ່ເຖົ້າແມ່ເຖົ້າເພິ່ນກະອາດຈະບໍ່ໂງ່ໃຫ້ຫຼານຂາຍເນາະ ເພາະວ່າມັນຂາຍບໍ່ໄດ້ເດ້ ເຮັດສັນຍາຮຽບຮ້ອຍແລ້ວ ປະມານນີ້ເນາະ. ເອົ້າ ຝາກພໍ່ແມ່ພີ່ນ້ອງເດີ ຝາກຕິດຕາມໃຫ້ກຳລັງໃຈນຳກັນພີ່ນ້ອງເນາະ. ດຽວຊິເຮັດຄລິບມາເລື້ອຍໆ ເລື້ອຍໆ ໃຫ້ FC ໄດ້ເບິ່ງໄດ້ເຫັນນຳກັນເນາະ ອະທິບາຍກ່ຽວກັບສາຍບຸນເນາະ ອັນໃດຜິດອັນໃດຖືກເນາະ. ເອົ້າ ຈັ່ງໃດກໍພໍ້ກັນຄລິບຕໍ່ໄປພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ສະບາຍດີ.